ສະບາຍດີຊາວຢູທູບເບີທຸກໆຄົນທີ່ມາຫາ ເຮລໂລ ສະບາຍດີຊາວຢູທູບເບີທຸກໆຄົນທີ່ເຂົ້າມາຮັບຊົມຄລິບນີ້ກັນເລີຍ. ຂ້ອຍ ກອສເກມເມີ ມື້ນີ້ກະບໍ່ມີຫຍັງຫຼາຍ ກະມີໜຶ່ງເນື້ອຫາທີ່ຈະມາເວົ້າກ່ຽວກັບວ່າ ຂ້ອຍຫາຍໄປໃສ ຫຼືວ່າເປັນຫຍັງຂ້ອຍຄືບໍ່ເຮັດຄລິບ. ຫຼາຍຄົນກໍຖາມກັນເຂົ້າມາ ກໍເລີຍເຮັດຄລິບນີ້ມາ ຊຶ່ງເປັນຄລິບແລກຂອງປີ 2019 ກະບໍ່ມີຫຍັງຈະເວົ້າຫຼາຍເນາະ ຢາກຈະບອກວ່າບໍ່ຮູ້ຈະເຮັດຄລິບຫຍັງ ຄັນຊິເຮັດຄລິບແຄສເກມກໍມີແຕ່ເກມ Xshot ເນາະ ຊຶ່ງເປັນເກມດຽວທີ່ຂ້ອຍສາມາດຫຼິ້ນໄດ້ ເພາະວ່າມັນບໍ່ກິນສະເປັກຄອມ ແຕ່ວ່າກະຄ່ອນຂ້າງກິນຢູ່ ເພາະວ່າຄອມມັນຄ່ອນຂ້າງກາກ ກໍເລີຍບໍ່ໄດ້ເຮັດຄລິບກ່ຽວກັບຕົວນັ້ນ. ແລ້ວກະໂຄເວີເພງກະສຽງບໍ່ມ່ວນເນາະ ຫຼາຍຄົນກໍວິຈານມາວ່າ ມຶງຢ່າຮ້ອງເທາະ ອີ່ຫຍັງເທາະ ແບບໝູ່ກະບໍ່ສະໜັບສະໜູນເລີຍເນາະ ກໍເລີຍບໍ່ໄດ້ເຮັດຄລິບ. ຄລິບວີລັອກກັບສະຖານທີ່ກະໂອເຄ ໄດ້ໄປຫຼາຍບ່ອນຢູ່ ແຕ່ວ່າບັນຫາຄືກ້ອງເນາະ ກ້ອງບໍ່ງາມເນາະ ກໍມີຫຼາຍປັດໄຈເນາະທີ່ເຮັດໃຫ້ບໍ່ສາມາດເຮັດຄລິບໄດ້ ແລ້ວກະມີຄວາມທໍ້ໜ້ອຍໜຶ່ງ. ພາຍໃນເດືອນ 9 ເດືອນ 10 ກໍມີແພລນວ່າຈະປະກອບຄອມໃຫ້ໄດ້ ໃຫ້ແຮງພໍ ໃຫ້ສາມາດເຂົ້າໂປຣແກຣມນັ້ນນີ້ ຢາກຫຼິ້ນເກມຫຍັງກໍໄດ້ຫຼິ້ນ ອີ່ຫຍັງປະມານນີ້ ກໍເລີຍຕັ້ງເປົ້າໄວ້ຕອນນັ້ນກ່ອນ ແລ້ວຈຶ່ງຈະເລີ່ມເຮັດຄລິບແບບຈິງໆຈັງໆ. ຕອນນີ້ກໍກຳລັງຮຽນໃຊ້ Premiere Pro Audition Auditor Photoshop ນີ້ໄດ້ແລ້ວ ກໍຮຽນຮູ້ໄປເລື້ອຍໆ. ພ້ອມຈິງໆ ກໍຈະມາເຮັດຄລິບແທ້ໆ ເມື່ອພ້ອມເຮັດໃນການໃຊ້ໂປຣແກຣມຢ່າງໜ້ອຍຈັກສາມໂປຣແກຣມ ເຊັ່ນ After Effects Premiere Pro Photoshop ໄດ້ສາມຢ່າງນີ້ກໍໂອເຄລະ ກໍຈະຊ້ອມໄປເລື້ອຍໆ ໄປເລື້ອຍໆ. ໂອເຄ ກໍເຄລຍກັນແລ້ວເນາະວ່າເປັນຫຍັງຂ້ອຍບໍ່ເຮັດຄລິບ ກໍເນື່ອງຈາກວ່າມັນຫຼາຍປັດຈຸປັດໄຈທີ່ເຮັດໃຫ້ຂ້ອຍບໍ່ສາມາດເຮັດຄລິບໄດ້. ຕອນນີ້ກໍພັດທະນາຕົວເອງໄປເລື້ອຍໆ ໄປເລື້ອຍໆ ໄປເລື້ອຍໆ ຈົນກວ່າຈະເຖິງຂັ້ນແອດວານ ໃຫ້ເຮົາແບບເກັ່ງດີພໍ ແລະ ພຽງພໍ ພ້ອມພໍທີ່ຈະເຮັດຄລິບ. ເຖິງຄອມຍັງກາກຢູ່ ກໍຍັງຈະເຮັດຄລິບຢູ່ເນາະ ຄລິບມາເລື້ອຍໆ ພຽງແຕ່ມາບອກມື້ນີ້ຊື່ໆວ່າສາເຫດເປັນຫຍັງຈຶ່ງບໍ່ເຮັດຄລິບ. ກໍມີເທົ່ານີ້ແຫຼະປະເດັນທີ່ຈະມາເວົ້າໃນມື້ນີ້. ຂໍຂອບໃຈທີ່ເຂົ້າມາຮັບຊົມຄລິບນີ້. ຖ້າມັກກໍຢ່າລືມກົດໄລ ກົດຊັບ ກົດແຊ ຄືເກົ່ານະ ຄຳເວົ້າຄຳເດີມຂອງຊາວຢູທູບເບີທຸກຄົນເລີຍ. ຂໍໃຫ້ຊາວຢູທູບເບີທຸກໆຄົນມີສຸຂະພາບແຂງແຮງໃນປີ 2019 ອຸບັດຕິເຫດກໍຢ່າໃຫ້ເກີດ ລ່ຳລວຍ ລ່ຳລວຍ ແລ້ວກໍຫຼາຍຢ່າງ ແລ້ວແຕ່ ຄິດອັນໃດກໍເອົາໄປໂລດ ເອົາໄປໂລດ ຂໍໃຫ້ໄດ້ສົມປາດຖະໜາ. ຍົກເວັ້ນເລື່ອງທີ່ບໍ່ດີເນາະ ກໍຂໍໃຫ້ເພົາໆໄປກ່ອນເນາະ ເຊັ່ນ ເຂົ້າເທັກເຂົ້າບາ ອີ່ຫຍັງນີ້ປະມານນີ້ ກໍເປັນຕົວຢ່າງທີ່ດີໃນສັງຄົມ ຢ່າງເຊັ່ນ ອອກໄປບໍລິຈາກເຄື່ອງຂອງເນາະ ໃຫ້ເດັກນ້ອຍຜູ້ຢູ່ຕ່າງແຂວງ. ຖ້າຂ້ອຍມີງົບ ມີພື້ນຖານ ມີປັດໄຈພໍ ຂ້ອຍຈະໄປແນ່ນອນ. ຄລິບແບບນັ້ນຕ້ອງມີແນ່ນອນ. ມາສະລໍເລີຍເນາະ. ຖ້າພ້ອມພຽງພໍກໍຈະເຮັດຄລິບ ກໍຄລິບກໍຍັງມີຢູ່ ແຕ່ວ່າກໍຈະຊ້າໜ້ອຍໜຶ່ງ ກໍຝາກຕິດຕາມກັນດ້ວຍເດີ. ບາຍ.